ສະບາຍດີພີ່ນ້ອງເບິດທຸກຄົນ, ໃຫ້ພີ່ນ້ອງເນາະເປີດໃບພະຄຳເຮັບເບຣີບົດທີ 1 ຂໍ້ທີ 1 ຫາຂໍ້ທີ 4. ດຽວຂ້າພະເຈົ້າຈະເລີ່ມອ່ານ. ໃນອະດີດຕະການນັ້ນ, ພະເຈົ້າຊົງກ່າວແກ່ບັນພະບຸລຸດຂອງພວກເຮົາຫຼາຍເທື່ອດ້ວຍວິທີຕ່າງໆ ໂດຍທາງບັນດາຜູ້ທຳນວາຍ, ແຕ່ໃນຍຸກສຸດທ້າຍນີ້ ພະອົງໄດ້ຊົງກ່າວແກ່ເຮົາທັງຫຼາຍທາງພະບຸດ ຜູ້ເຊິ່ງພະອົງໄດ້ຊົງຕັ້ງໃຫ້ເປັນຜູ້ຮັບສັບພະທຸກສິ່ງທັງປວງເປັນມໍລະດົກ, ແລະ ດ້ວຍພະບຸດນັ້ນພະອົງໄດ້ຊົງສ້າງໂລກທັງຫຼາຍ. ພະບຸດນັ້ນເປັນແສງສະທ້ອນພະສະຫງ່າລາສີຂອງພະເຈົ້າ ແລະ ມີສະພາບເປັນແບບພິມດຽວກັນກັບພະອົງ, ແລະ ຊົງຄ້ຳຊູພິພົບໂລກໄວ້ດ້ວຍພະທຳອັນຊົງລິດອຳນາດຂອງພະອົງ. ເມື່ອພະອົງຊົງຊຳລະບາບກຳແລ້ວ, ພະອົງຊົງປະທັບຢູ່ເບື້ອງຂວາຂອງຜູ້ຊົງລິດທານຸພາບໃນທີ່ສູງສຸດ. ອັນໜຶ່ງ, ພະເຈົ້າໄດ້ຊົງປະທານພະນາມອັນປະເສີດລ້ຳກວ່າເທວະດາໃຫ້ພະອົງຢ່າງໃດ, ພະອົງກໍຊົງເກີດໃຫ້ເປັນຜູ້ປະເສີດລ້ຳກວ່າເທວະດາຢ່າງນັ້ນ. ຮ່ວມໃຈກັນອະທິຖານ. ພະເຈົ້າ, ພວກລູກສັນລະເສີນພະນາມຂອງພະອົງ, ພະບິດາເຈົ້າຜູ້ຊົງສະຖິດຢູ່ຟ້າສະຫວັນ, ພະຄຣິດ ແລະ ພະວິນຍານບໍລິສຸດ. ຂໍມື້ນີ້ພະວິນຍານບໍລິສຸດທີ່ຈະເປີດເຜີຍຖ້ອຍຄຳຂອງພະອົງໃຫ້ພວກລູກໄດ້ຍິນດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ. ຂ້າພະເຈົ້າເນາະເປັນຄົນທີ່ວ່າມັກຂຽນໄດອາຣີ ຫຼືວ່າມັກຈົດບັນທຶກໃນແຕ່ລະມື້, ເຊິ່ງຂ້າພະເຈົ້າເນາະ ມື້ນັ້ນຈື່ໄດ້ວ່າໄປຊື້ປຶ້ມ, ໄປຊື້ແລ້ວຮູ້ສຶກວ່າປຶ້ມຫົວນີ້ກະຂຽນມາດົນ, ມັນກະຮູ້ສຶກວ່າມັກແຮງ. ແຕ່ຂ້າພະເຈົ້າຄົ້ນພົບວ່າ ອໍ ປຶ້ມຫົວໜຶ່ງທີ່ຂ້າພະເຈົ້າໄປຊື້ ຫາກະຊື້ມາໃໝ່, ຮູ້ສຶກວ່າມັນຂຽນຄັກກວ່າອີກ, ມັນງາມ ແລ້ວຮູ້ສຶກວ່າມັນດີກວ່າຫຼາຍເທົ່າ. ເຊິ່ງພີ່ນ້ອງ ເຊັ່ນດຽວກັນກັບເຮົາມື້ນີ້ເນາະ, ເຮົາຈະໄດ້ມາຮູ້ຈັກກັບພະຄຣິດຜູ້ທີ່ເໜືອກວ່າທຸກຢ່າງ, ຜູ້ທີ່ດີກວ່າທຸກສິ່ງທີ່ເຮົາເຄີຍໄດ້ຮັບເນາະ. ເຊິ່ງວ່າໃນມື້ນີ້ຫົວຂໍ້ຂອງພວກເຮົາກໍຄືທຸກສິ່ງຢູ່ໃຕ້ພະບາດຂອງພະອົງ. ພີ່ນ້ອງມີຄຳຖາມບໍ່ວ່າເປັນຫຍັງໃນພະຄຳເຮັບເບີນີ້ ຜູ້ຂຽນຈຶ່ງໄດ້ຍົກພະເຢຊູຂຶ້ນສູງກວ່າທຸກສິ່ງ? ບອກວ່າສົມມຸດວ່າສິ່ງນີ້ດີ, ແຕ່ພະເຢຊູດີກວ່າອີກ, ພະເຢຊູສູງກວ່າທຸກສິ່ງ, ພະເຢຊູຢູ່ເໜືອທຸກຢ່າງ. ຍ້ອນວ່າໃນນັ້ນເນາະ, ໃນ ນະ ຕອນນັ້ນມັນມີຊາວເຮັບເບີຫຼາຍຄົນທີ່ໄດ້ມາເຊື່ອພະເຢຊູຄຣິດເຈົ້າ, ແຕ່ເມື່ອຖືກຂົ່ມເຫງກໍປະຄວາມເຊື່ອທີ່ວ່າເຊື່ອໃນພະເຢຊູຄຣິດນັ້ນໄປ. ເພາະສະນັ້ນຜູ້ຂຽນຈຶ່ງໄດ້ຍົກໃຫ້ເຫັນຄວາມສຳຄັນວ່າພະເຢຊູຄຣິດນີ້ນະເປັນຜູ້ທີ່ດີກວ່າທຸກສິ່ງ, ເໜືອກວ່າທຸກຢ່າງທີ່ຢູ່ໃນໂລກໃບນີ້. ແລະ ຜູ້ຂຽນຢາກພິສູດໃຫ້ເຫັນວ່າພະເຢຊູຄຣິດນີ້ແຫຼະເປັນພະເຈົ້າທີ່ແທ້ຈິງ. ເປັນຫຍັງພວກເຈົ້າຈຶ່ງປະຄວາມເຊື່ອໄປ? ພະເຢຊູຄຣິດນີ້ແຫຼະແມ່ນພະເຈົ້າ. ເພາະສະນັ້ນເນາະ ພີ່ນ້ອງ, ຫົວຂໍ້ຂອງພວກເຮົາໃນມື້ນີ້ຈຶ່ງຢູ່ໃນຫົວຂໍ້ທີ່ມີຊື່ວ່າ ທຸກສິ່ງຢູ່ໃຕ້ພະບາດຂອງພະອົງ. ໃນຂໍ້ທີ 1, ໃນອະດີດຕະການນັ້ນ ພະເຈົ້າຊົງກ່າວແກ່ບັນພະບຸລຸດຂອງພວກເຮົາຫຼາຍເທື່ອດ້ວຍວິທີຕ່າງໆ ໂດຍທາງບັນດາຜູ້ທຳນວາຍ, ແຕ່ໃນຍຸກສຸດທ້າຍນີ້ ພະອົງໄດ້ຊົງກ່າວແກ່ເຮົາທັງຫຼາຍໂດຍທາງພະບຸດ ຜູ້ເຊິ່ງພະອົງໄດ້ຊົງຕັ້ງໃຫ້ເປັນຜູ້ຮັບສັບພະທຸກສິ່ງທັງປວງເປັນມໍລະດົກ, ແລະ ດ້ວຍພະບຸດນັ້ນພະອົງໄດ້ຊົງສ້າງໂລກທັງຫຼາຍ. ໃນອັນນີ້ເນາະ ຜູ້ຂຽນເຮັບເບີໄດ້ພາຍ້ອນກັບໄປວ່າ ໂອເຄ ໃນເມື່ອກ່ອນແມ່ນແທ້ພະເຈົ້າໄດ້ຊົງກ່າວແກ່ບັນດາພະບຸລຸດຂອງເຮົາຫຼາຍຢ່າງຫຼາຍເທື່ອ ດ້ວຍວິທີຕ່າງໆ ໂດຍສະເພາະແມ່ນໂດຍຜ່ານຜູ້ທຳນວາຍ. ພະເຈົ້າໄດ້ເວົ້າຜ່ານຜູ້ທຳນວາຍ ເພື່ອໃຫ້ຜູ້ທຳນວາຍນັ້ນໄດ້ໄປສື່ສານ ຫຼືວ່າໄດ້ໄປເວົ້າກັບປະຊາຊົນຂອງພະອົງ. ແຕ່ໃນຍຸກສຸດທ້າຍນີ້ ກໍຄືໃນຍຸກທີ່ວ່າພະເຢຊູຄຣິດໄດ້ມາບັງເກີດນັ້ນ, ພະອົງໄດ້ກ່າວແກ່ເຮົາທັງຫຼາຍຜ່ານທາງພະບຸດ. ຄືຜູ້ຂຽນໄດ້ພາເຮົາໄດ້ເປີດມຸມມອງວ່າ ໂອເຄ ໃນເມື່ອກ່ອນເປັນຜູ້ທຳນວາຍ, ແຕ່ວ່າ ນະ ຕອນນີ້ນີ້ນະ ແມ່ນທາງພະບຸດເດີ ທີ່ວ່າພະເຈົ້າໄດ້ເປີດເຜີຍໃຫ້. ເຊິ່ງພະບຸດ ຫຼືວ່າພະເຢຊູຄຣິດບໍ່ໄດ້ແມ່ນຢູ່ແຕ່ຕອນນີ້, ແຕ່ພະອົງໄດ້ຊົງຕັ້ງໃຫ້ເປັນຜູ້ຮັບສັບພະທຸກສິ່ງທັງປວງທີ່ເປັນມໍລະດົກ, ແລະ ດ້ວຍພະບຸດນັ້ນພະອົງໄດ້ສ້າງໂລກທັງຫຼາຍ. ກໍຄືພະເຢຊູຄຣິດບໍ່ໄດ້ເປັນພຽງແຕ່ວ່າມະນຸດທຳມະດາລະມາເກີດ ນະ ຕອນນັ້ນ, ແຕ່ຕັ້ງແຕ່ມື້ທີ່ສ້າງໂລກ, ມື້ຕັ້ງແຕ່ກ່ອນສິ່ງອື່ນໃດໝົດ, ພະເຢຊູຄຣິດເປັນຢູ່ຕັ້ງແຕ່ເບື້ອງຕົ້ນ, ຕັ້ງແຕ່ກ່ອນທີ່ໂລກ, ກ່ອນທີ່ພະເຈົ້າຈະວາງຮາກຖານສ້າງໂລກ, ພະເຢຊູກໍຢູ່ໃນນັ້ນ, ກໍຢູ່ກັບພະບິດາ ແລະ ພະວິນຍານບໍລິສຸດ, ຄືພະອົງພະສາມພະພາກເນາະ, ພະເຈົ້າສາມພະພາກກໍຍັງຢູ່ ນະ ຕອນນັ້ນ, ຄືພະເຢຊູຄຣິດເປັນຢູ່ຕັ້ງແຕ່ຕອນນັ້ນ. ຢູ່ໃນນັ້ນເນາະ, ເຮົາຈະມາເບິ່ງຢູ່ໃນພະຄຳໂຢຮັນ ບົດທີ 1 ຂໍ້ທີ 3. ພະເຈົ້າໄດ້ຊົງສ້າງທຸກສິ່ງຂຶ້ນໂດຍທາງພະທຳ, ໃນບັນດາສິ່ງນັ້ນເປັນມາ ບໍ່ມີສິ່ງໃດສິ່ງໜຶ່ງທີ່ເປັນມາໂດຍນອກຈາກພະທຳ, ແລະ ເຮົາຮູ້ວ່າພະທຳນັ້ນກໍຄືພະຄຣິດ, ເຊິ່ງພະອົງເປັນຢູ່ຕັ້ງແຕ່ເບື້ອງຕົ້ນ, ຕັ້ງແຕ່ຕົ້ນເດີມທີ່ສ້າງໂລກ. ພະເຈົ້າພະຄຣິດເນາະ ບໍ່ໄດ້ມາບັງເກີດແຕ່ຕອນນັ້ນ, ແຕ່ພະອົງເປັນຮາກຖານຕັ້ງແຕ່ຕອນເບື້ອງຕົ້ນ. ແລະ ໃນຂໍ້ທີ 3 ພະບຸດນັ້ນເປັນແສງສະທ້ອນພະສະຫງ່າລາສີຂອງພະເຈົ້າ ແລະ ມີສະພາບເປັນແບບພິມດຽວກັນກັບພະອົງ ແລະ ຊົງຄ້ຳຊູພິພົບໂລກໄວ້ໂດຍທາງພະທຳອັນຊົງລິດອຳນາດຂອງພະອົງ. ເມື່ອພະອົງຊົງຊຳລະບາບກຳແລ້ວ, ກໍຊົງປະທັບຢູ່ເບື້ອງຂວາຂອງຜູ້ຊົງລິດທານຸພາບໃນທີ່ສູງສຸດ. ຄືພະເຢຊູຄຣິດ ພະບຸດໄດ້ລົງມາ ແລະ ພະອົງບໍ່ໄດ້ເປັນພຽງແຕ່ມະນຸດ, ແຕ່ສະຫງ່າລາສີຂອງພະອົງທຽບເທົ່າກັບພະເຈົ້າຜູ້ຊົງສະຖິດຢູ່ຟ້າສະຫວັນ, ເພາະວ່າພະອົງເປັນພະເຈົ້າ ແລະ ມີແບບພິມອັນດຽວກັນ. ພະບິດາຄ້ຳຊູນໂລກໄວ້ແບບໃດ, ພະເຢຊູຄຣິດກໍຄ້ຳຊູນພິພົບໂລກດ້ວຍພະທຳອັນຊົງລິດຂອງພະອົງເຊັ່ນນັ້ນ, ເພາະວ່າທ້າຍທີ່ສຸດພະເຢຊູຄຣິດເປັນພະເຈົ້າ. ແລະ ຢູ່ໃນນີ້ເນາະ ກໍຄື ເມື່ອພະອົງຊົງຊຳລະບາບກຳແລ້ວ ກໍຊົງປະທັບຢູ່ເບື້ອງຂວາຜູ້ຊົງລິດທານຸພາບໃນທີ່ສູງສຸດ. ໃນພະຄຳເຮບເຣີບົດທີ 9 ຂໍ້ທີ 14 ກ່າວວ່າ, ຫຼາຍກວ່ານັ້ນຈັກພຽງໃດ, ພະໂລຫິດຂອງພະຄຣິດຜູ້ໄດ້ຊົງຖວາຍພະອົງເອງແດ່ພະເຈົ້າໂດຍພະວິນຍານຜູ້ຊົງຕັ້ງຢູ່ເປັນນິດ ເປັນເຄື່ອງບູຊາປາສະຈາກຕຳໜິ, ກໍຈະຊົງຊຳລະໃຈສຳນຶກຜິດ ແລະ ຊອບຂອງເຮົາທັງຫຼາຍໃຫ້ພົ້ນຈາກກິດຈະການທີ່ນຳໄປສູ່ຄວາມຕາຍ ເພື່ອຫັນໄປຮັບໃຊ້ພະເຈົ້າຜູ້ຊົງພະຊົນຢູ່. ຜູ້ຂຽນໄດ້ຢ້ຳເຕືອນເຮົາວ່າ ພະເຢຊູຄຣິດນະໄດ້ຕາຍເພື່ອພວກເຮົາ ແລະ ໄດ້ຊຳລະລ້າງບາບເພື່ອພວກເຮົາ ແລະ ພະອົງເປັນເຄື່ອງບູຊາທີ່ປາສະຈາກຕຳໜິ. ບໍ່ມີເຄື່ອງບູຊາອັນໃດທີ່ທຽບເທົ່າພະອົງໄດ້. ພະເຢຊູຄຣິດນີ້ແຫຼະເປັນເຄື່ອງບູຊາທີ່ບໍ່ມີຕຳໜິ ແລະ ເປັນການທີ່ນຳພາເຮົາໄປສູ່ຄວາມລອດພົ້ນ, ນຳພາເຮົາທີ່ວ່າລອດພົ້ນຈາກຄວາມຕາຍ. ຍ້ອນພະເຢຊູຜູ້ດຽວນີ້ແຫຼະ ທີ່ສາມາດຊຳລະລ້າງບາບກຳຂອງພວກເຮົາໄດ້ ແລະ ບໍ່ແມ່ນພຽງແຕ່ເທົ່ານັ້ນທີ່ວ່າພະອົງຊຳລະລ້າງບາບກຳຂອງພວກເຮົາແລ້ວ, ແຕ່ພະອົງຍັງຟື້ນຄືນ, ແມ່ນບໍ່ພີ່ນ້ອງ? ຢູ່ໃນເຮບເຣີໄດ້ກ່າວໄວ້ວ່າ ພະເຈົ້າຍັງໄດ້ຟື້ນຄືນ ແລະ ປະທັບຢູ່ເບື້ອງຂວາຂອງຜູ້ຊົງລິດທານຸພາບຍິ່ງໃຫຍ່. ໝາຍຄວາມວ່າພະເຈົ້າພະເຢຊູຜູ້ນີ້ກໍມີລິດທານຸພາບຍິ່ງໃຫຍ່ ຈຶ່ງສາມາດນັ່ງຢູ່ເທິງບັນລັງເບື້ອງຂວາໄດ້. ຢູ່ໃນລູກາບົດທີ 22 ຂໍ້ທີ 66 ເນາະ, ອັນນີ້ແມ່ນເປັນການທີ່ວ່າພະເຢຊູຄຣິດ ກ່ອນທີ່ພະອົງຈະຖືກຄຶງທີ່ໄມ້ກາງແຂນ, ພະອົງໄດ້ຕອບໃຫ້ກັບຜູ້ທີ່ເຖົ້າແກ່ ຫຼືວ່າບັນດາປະໂລຫິດເນາະ, ກໍຄືໃນຂໍ້ທີ 69 ກ່າວວ່າ, ແຕ່ວ່າຕັ້ງແຕ່ນີ້ຕໍ່ໄປ ບຸດມະນຸດຈະນັ່ງເທິງເບື້ອງຂວາຂອງພະເຈົ້າ ອົງຊົງລິດອຳນາດຍິ່ງໃຫຍ່. ເປັນຖ້ອຍຄຳທີ່ພະເຈົ້າໄດ້ກ່າວອອກເອງວ່າ ບຸດມະນຸດຂອງພະເຈົ້ານີ້ຈະນັ່ງເທິງພະບັນລັງ ຫຼືວ່າປະທັບຢູ່ທີ່ເບື້ອງຂວາຂອງພະເຈົ້າ ອົງຊົງລິດອຳນາດຍິ່ງໃຫຍ່. ແລະ ກັບໄປເຮບເຣີບົດທີ 1 ຂໍ້ທີ 4 ແລະ ຂໍ້ສຸດທ້າຍຂອງພວກເຮົາໃນມື້ນີ້ກໍຄື, ອັນໜຶ່ງ ພະເຈົ້າໄດ້ຊົງປະທານພະນາມອັນປະເສີດລ້ຳກວ່າເທວະດາໃຫ້ພະອົງຢ່າງໃດຢ່າງໜຶ່ງ, ພະອົງກໍຊົງບັງເກີດໃຫ້ເປັນຜູ້ປະເສີດລ້ຳກວ່າເທວະດາຢ່າງນັ້ນ. ຄືເປັນຫຍັງຜູ້ຂຽນຈຶ່ງເວົ້າວ່າພະອົງລ້ຳເລີດກວ່າເທວະດາ? ເພາະວ່າໃນສະໄໝນັ້ນເນາະ, ຄົນຢິວເຊື່ອວ່າເທວະດານີ້ເປັນຜູ້ສູງສຸດໃນການທີ່ສົ່ງສານ ຫຼືວ່າເປັນການທີ່ກ່າວຖ້ອຍຄຳໃຫ້ກັບປະຊາຊົນຂອງພະເຈົ້າ. ແຕ່ຜູ້ຂຽນໄດ້ຢ້ຳເຕືອນວ່າບໍ່ແມ່ນ, ພະເຈົ້ານີ້ນະ, ພະເຢຊູຄຣິດນີ້ນະ ສູງກວ່າອີກ, ສູງກວ່າເທວະດາອີກ. ແລ້ວເປັນຫຍັງເຮົາຈຶ່ງໄປເຊື່ອເທວະດາ? ຜູ້ຂຽນໄດ້ຢາກຢ້ຳເຕືອນຜູ້ທີ່ຫຼົງໄປໃນຄວາມເຊື່ອເນາະ ຫຼືວ່າຫັນໜີຈາກຄວາມເຊື່ອນີ້ ບອກວ່າພະເຢຊູຄຣິດສູງກວ່າທຸກສິ່ງແລ້ວ, ເທວະດານີ້ນະຍັງຢູ່ໃຕ້ພະບາດຂອງພະຄຣິດ, ເພາະວ່າພະຄຣິດຢູ່ເໜືອທຸກສິ່ງ, ພະຄຣິດທຽບເທົ່າກັບພະບິດາ, ເພາະວ່າພະຄຣິດເປັນພະເຈົ້າ ແລະ ພະອົງເປັນໃນສາມພະພາກເໝືອນດັ່ງກັບພະບິດາ. ດັ່ງທີ່ໄດ້ກ່າວໄວ້ເນາະວ່າ ພະອົງກໍຊົງເກີດເປັນຜູ້ປະເສີດລ້ຳກວ່າເທວະດາຢ່າງນັ້ນ, ພະຄຣິດເໜືອກວ່າເທວະດາ. ແລະ ໃນມື້ນີ້ເນາະພີ່ນ້ອງ ທີ່ເປັນການທີ່ເຮົາໄດ້ຢ້ຳເຕືອນເຮົາອີກຄັ້ງໜຶ່ງວ່າ ພະຄຣິດຜູ້ທີ່ເຮົານະມັດສະການ ແລະ ຜູ້ທີ່ເຮົາເຊື່ອວ່າເປັນພະເຈົ້າ ຜູ້ທີ່ຕາຍເພື່ອຄວາມບາບຂອງພວກເຮົາທີ່ໄມ້ກາງແຂນ, ບໍ່ມີສິ່ງໃດທີ່ເໜືອກວ່າພະອົງ, ເພາະວ່າພະອົງຊົງເປັນພະເຈົ້າອົງຊົງພະຊົນຢູ່ ແລະ ທຸກສິ່ງຢູ່ໃຕ້ລິດອຳນາດ ແລະ ຢູ່ໃຕ້ພະບາດຂອງພະອົງ. ຖ້າຫາກວ່າພີ່ນ້ອງເນາະມີຄຳຖາມ ຫຼືວ່າຕອນນີ້ຖ້າຫາກວ່າມີພີ່ນ້ອງຄົນໃດທີ່ຫຼົງໄປໃນຄວາມເຊື່ອ ຫຼື ອາດຈະມີການລໍ້ລວງໃນຄວາມເຊື່ອ, ຢາກໃຫ້ພີ່ນ້ອງໄດ້ໝັ້ນໃຈໄວ້ເລີຍວ່າ ພະເຈົ້າພະຄຣິດຜູ້ທີ່ເຮົານະມັດສະການນີ້ຢູ່ເໜືອທຸກສິ່ງ. ຕັ້ງແຕ່ມື້ທີ່ພະອົງສ້າງໂລກ, ພະອົງຢູ່ທີ່ນັ້ນ. ພະອົງຍັງຄົງດຳລົງຢູ່ຕອນນີ້ ແລະ ພະອົງຍັງດຳລົງຢູ່ຕະຫຼອດໄປ ແລະ ມື້ໜຶ່ງພະອົງຈະສະເດັດກັບມາ. ພະເຈົ້າຂອງພວກເຮົາເປັນພະເຈົ້າອົງດຽວທີ່ຄູ່ຄວນ ແລະ ສົມຄວນໄດ້ຮັບການສັນລະເສີນຈາກພວກເຮົາ. ແລະ ໃນມື້ນີ້ພີ່ນ້ອງ, ຫົວໃຈຂອງພີ່ນ້ອງໄດ້ນະມັດສະການພະເຈົ້າ ແລະ ສັນລະເສີນພະເຈົ້າຜູ້ທີ່ຍິ່ງໃຫຍ່ຢູ່ເໜືອທຸກສິ່ງທຸກຢ່າງໃນໂລກໃບນີ້ແລ້ວບໍ່? ແລະ ເມື່ອພີ່ນ້ອງຮູ້ວ່າພະເຈົ້າຂອງພວກເຮົາຢູ່ເໜືອທຸກສິ່ງ, ການຕອບກັບຂອງພີ່ນ້ອງຄວນເປັນແບບໃດ? ຮ່ວມໃຈກັນອະທິຖານ. ພະເຈົ້າ, ຂອບຄຸນພະອົງສຳລັບຖ້ອຍຄຳຂອງພະອົງໃນມື້ນີ້ທີ່ໄດ້ເປີດເຜີຍໃຫ້ກັບພວກລູກ. ພວກລູກຮັບຮູ້ແລ້ວວ່າພະເຢຊູຄຣິດໄດ້ເປັນຢູ່ຕັ້ງແຕ່ເບື້ອງຕົ້ນ ແລະ ພະອົງຍັງຄົງດຳລົງຢູ່ ແລະ ພະອົງຍັງຈະຄົງດຳລົງຢູ່ຕະຫຼອດໄປ. ໃຫ້ຮິມສົບຂອງພວກລູກທີ່ຈະບໍ່ຢຸດໃນການສັນລະເສີນພະອົງດ້ວຍ, ເພາະພະອົງຊົງຍິ່ງໃຫຍ່ ແລະ ບໍ່ມີຜູ້ໃດແລ້ວທີ່ຈະສາມາດທຽບເທົ່າກັບພະອົງ. ຂໍໃຫ້ຫົວໃຈຂອງພວກລູກໄດ້ສັນລະເສີນ ແລະ ນະມັດສະການພະນາມຂອງພະອົງ, ນັ້ນກໍຄື ຢາເວ ຕະຫຼອດຊີວິດຂອງພວກລູກ ແລະ ຢ່າໃຫ້ພວກລູກໄດ້ລືມໄລຄວາມຮັກຂອງພະອົງ ແລະ ຄວາມຍິ່ງໃຫຍ່ຂອງພະອົງໃນຊີວິດຂອງພວກລູກດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ.